ຕັ່ງນັ່ງບໍ່ ບ່ອນນັ່ງຫຍັງໃຫ້ນ້ອງຈອຍ. ໂອ້ ຖືວ່າຫຼັງແລກແລ້ວໄດ້ເຫັນແບບນີ້ເນາະ. ທີແລກຄິດ ນ້ອງຫຼ້າຄິດວ່າເພິ່ນຊິເຮັດແນວໃດເດ້ພີ່ນ້ອງເອີຍ. ຫຼັງແລກແລ້ວໄດ້ເນາະ ທີ່ມີແບບນີ້. ເອົາໄດ໋ພີ່ນ້ອງເອີຍເນາະ ເປີດພາບມາກໍໄດ້ ຢູ່ທີ່ໜ້າເຮືອນໜ້າຊານຂອງນ້ອງຖ້ວຍທອງພີ່ນ້ອງເອີຍເນາະ. ມື້ນີ້ເນາະ ນ້ອງຫຼ້າກໍໄດ້ ຫາກະມາແຕ່ງານພີ່ນ້ອງເອີຍເນາະ ຫາກະແລ້ວພີ່ນ້ອງເອີຍເນາະ. ແຕ່ກະຍັງມີອີກຢູ່ງານໜຶ່ງເນາະ ມັນສອງງານສາມງານນະພີ່ນ້ອງ ຊັບຊ້ອນກັນເລີຍ ບໍ່ໄດ້ເຮັດວຽກພີ່ນ້ອງເອີຍມື້ນີ້. ນ້ອງຫຼ້າກໍໄດ້ມາຖ່າຍອັບເດດເບິ່ງພີ່ນ້ອງ ໃຫ້ພີ່ນ້ອງເບິ່ງນີ້ແຫຼະເນາະ ເຮືອນນ້ອງຖ້ວຍທອງ ແລ້ວກະເຂົ້າໄປເບິ່ງເຮືອນນ້ອງດາວພີ່ນ້ອງເອີຍເນາະ. ເຢັນນີ້ແຫຼະພີ່ນ້ອງເອີຍເນາະ ກໍຢູ່ແຕ່ນີ້ກ່ອນ ເລັກໆນ້ອຍໆ ພີ່ນ້ອງເອີຍ ເພາະວ່າບໍ່ມີສະຫວັນເນາະ ສະຫວັນ ທາງໃຜ ທາງນ້າບ່າວເພິ່ນຢືມມາໄປພີ່ນ້ອງເອີຍເນາະ. ແຕ່ເພິ່ນຢືມໄປຈັກເອົາໄປເຮັດວຽກແລ້ວວະພີ່ນ້ອງ. ນັ້ນແຫຼະພີ່ນ້ອງ ທີແລກວ່ານ້ອງຫຼ້າວ່າຊິບໍ່ໄດ້ເຮັດວຽກມາແລ້ວ ລົດເພິ່ນມາຢືມເອົາບາດນີ້ເນາະ ເພິ່ນຢືມພຸ້ນແຫຼະ ມື້ອື່ນເພິ່ນມາສົ່ງພີ່ນ້ອງເອີຍ. ມື້ນີ້ຄືຊິໄດ້ຢຸດຍາວແຫຼະ ເລື່ອງຄານເລື່ອງຫຍັງ ແຕ່ນີ້ກະນ້ອງຖ້ວຍທອງແກ້ແລ້ວໄດ໋ພີ່ນ້ອງເອີຍ ເພິ່ນບໍ່ໄດ້ເຂົ້າໄປນຳເນາະ. ນ້ອງຫຼ້າເຂົ້າໄປ ເພາະວ່າເຂົາຊິເຂົ້າໄປເບິດ ເຮັດວຽກ ຊ່ອຍວຽກງານທາງພຸ້ນ ບັດຊິປະທາງນີ້ແດ່ພີ່ນ້ອງ ໃຜຊິຢູ່ເບິ່ງເຄື່ອງເບິ່ງຂອງເນາະ. ອັນນັ້ນແຫຼະ ເລີຍພາກັນ ຜູ້ເຂົ້າແດ່ ຜູ້ບໍ່ເຂົ້າແດ່ພີ່ນ້ອງເອີຍ. ເອົາ ຈັ່ງໃດພີ່ນ້ອງເອີຍເນາະ ດຽວເຂົ້າມາເບິ່ງພີ້ແຫຼະ ເຮືອນນ້ອງຈອຍ ເຮືອນນ້ອງດາວເພິ່ນເນາະ. ນ້ອງຫຼ້າຊິຊວນ FC ພໍ່ແມ່ພີ່ນ້ອງເຂົ້າມາເບິ່ງນຳກັນພີ່ນ້ອງເອີຍ. ທາງຊ່າງທີ່ເພິ່ນກຳລັງເຊື່ອມເຫຼັກ ມີຊ່າງເຫຼັກເພິ່ນມາເດ້ພີ່ນ້ອງເອີຍເນາະ. ຊ່າງເຊື່ອມເຫຼັກມາ ນີ້ເພິ່ນໂຕະຕັ້ງຕູ້ ເພິ່ນແລ້ວ ອັດໄດ້ພີ່ນ້ອງເນາະ. ງາມຢູ່ ມາຈອດແລ້ວ ອີ່ຫຍັງແລ້ວກໍໄດ້. ຫັນມາເບິ່ງບ່ອນນັ່ງກໍໄດ້ພີ່ນ້ອງ ບັດນີ້. ໂຕທາງຊ່າງເພິ່ນກໍໄດ້ ບໍ່ເຫັນຫຼາຍມື້ເຕີບເນາະ ຫາກໍມາມື້ນີ້. ຕັ່ງນັ່ງບໍ່ ບ່ອນນັ່ງຫຍັງໃຫ້ນ້ອງຈອຍ. ໂອ້ ຖືວ່າຫຼັງແລກແລ້ວໄດ້ເຫັນແບບນີ້ເນາະ. ທີແລກຄິດ ນ້ອງຫຼ້າຄິດວ່າເພິ່ນຊິເຮັດແນວໃດເດ້ພີ່ນ້ອງເອີຍ. ຫຼັງແລກແລ້ວໄດ້ເນາະ ທີ່ມີແບບນີ້ພີ່ນ້ອງເອີຍ. ເຮົາຈະເຄີຍເຫັນຫຼາຍຫຼັງມາກະຍັງບໍ່ໄດ້ເຫັນຫຼັງໃດພີ່ນ້ອງເອີຍ ທີ່ຈອດເຊື່ອມບ່ອນນັ່ງຫຼິ້ນແບບນີ້ເນາະ. ໂອ້ ມັນກໍຄັກເທົ່ານັ້ນແຫຼະພີ່ນ້ອງເອີຍ. ເຫຼັກລ້ວນໆ ໃສ່ຈອດຄັກແນ່ ເຊື່ອມ. ອໍ ສະບາຍດີເດີ. ອໍ ໂຕ ເປັນຈັ່ງໃດ ຄືວ່າບໍ່ເຫັນມາຫຼາຍມື້ເຕີບ? ອໍ ບຸນໃກ້ເຮືອນນະ ບຸນແຕກເຂົ້າລຸງ. ໂດຍ ກໍເລີຍຊ່ອຍວຽກເພິ່ນບໍ່ໄດ້ມາ. ໂດຍ ພໍດີ FC ທາງນ້ອງຫຼ້າກໍຖາມຫາຢູ່ພີ່ນ້ອງ. ອ້າວ ທາງຊ່າງເພິ່ນໄປໃສເດ້ວະ ຄືງຽບຫຼາຍມື້ແທ້ວະ. ແມ່ນເພິ່ນໂຕນໜີແລ້ວບໍ່ວະ? ເປັນຄາວຽກເພິ່ນພີ່ນ້ອງເອີຍເນາະ. ຖືວ່ານ້ອງຫຼ້າກໍຫາກໍເຫັນພີ່ນ້ອງເອີຍ ຫຼັງແລກເລີຍເນາະ. ເພິ່ນຈອດເປັນນີ້ເລີຍພີ່ນ້ອງ ເປັນຕັ່ງເນາະ ນັ່ງ ເວລານັ່ງພັກເຊົາເມື່ອຍພີ່ນ້ອງ ນັ່ງເຊົາເຢັນເນາະ ເຮືອນນ້ອງຈອຍເພິ່ນ. ງາມຢູ່ບໍ່? ເອົາ ງາມ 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 ຄັກແລ້ວ. ຊົງເປັນຕາແໜ້ນຕາໜາຢູ່ດອກພີ່ນ້ອງເອີຍ. ນັອດຫຍັງຈັບຄັກແນ່ເນາະ. ແມ່ນ. ໃສ່ນັອດໃສ່ຫຍັງອີກ ຂັນກະແຈອີກ ມີນັອດທຸກມຸມ ເປັນຕາແໜ້ນຢູ່ດອກເນາະ. ແໜ້ນໆໆ ໂອ້ ຄັກແລ້ວ ຄັກແລ້ວ. ຮຽບຮ້ອຍບໍ່ບັດນີ້ ຫຼືວ່າຍັງຕົວໃດອີກ? ຍັງເນາະ. ຍັງໄລ່ຈອດ ໃຫ້ມັນແຕ້ມໆໄວ້ກ່ອນ ເບິ່ງກ່ອນນະ. ໂດຍ. ແຕ່ຈອດມັນຊິແໜ້ນກວ່ານີ້ຢູ່. ກຳລັງໄລ່ຈອດໄລ່ຫຍັງຢູ່ເນາະ. ໄລ່ຈອດເກັບສີຕາມມັນຖະຫຼອກຫຍັງນະ. ໂດຍ. ເພາະວ່າຍົກຍ້າຍມາແຕ່ບ້ານ ລົງສີມາແຕ່ບ້ານ. ແມ່ນ ອຳເພີຄົນໃສ່ລົດຫຍັງມາ ມັນກະຖະຫຼອກແນ່ແຫຼະເນາະ. ແມ່ນ. ສີ ຕ້ອງມາໄດ້ພົ່ນໃໝ່ອີກ. ເອົາ ໂອເຄ ຊະ ບໍ່ລົບກວນເພິ່ນກ່ອນພີ່ນ້ອງເອີຍ ໃຫ້ເພິ່ນເຮັດວຽກຕາມສະບາຍເພິ່ນ. ດຽວຊິເຂົ້າໄປເບິ່ງເຮືອນນ້ອງດາວພຸ້ນແຫຼະເນາະ. ສ່ອງເບິ່ງຄົນລະຝັ່ງຫົວເປັນຈັ່ງໃດເນາະ. ໂອ້ ຕາຊ່າງພູດເພິ່ນພີ່ນ້ອງເອີຍ ກຳລັງມາປູນເທແທ່ນກັນເປື້ອນຢູ່. ນ້ອງຫຼ້າກໍຕັກຊ່ອຍເພິ່ນແຫຼະພີ່ນ້ອງເອີຍ ມື້ເຊົ້ານີ້ເນາະ. ມາແລ້ວກໍເຫັນເພິ່ນຕັກກັນເນາະ ເຫັນນ້ອງຈ້ອຍເພິ່ນຕັກຊາຍ ເລີຍຕັກຊ່ອຍເພິ່ນພີ່ນ້ອງ ຊ່ອຍເພິ່ນຢູ່ເນາະ. ຄັກຫຼາຍຊ່າງພຸດເອີຍ ຈັກສອບຊ່າງພຸດນີ້? ຫົກສອບ. ສອບ. ໂອ້ ໂຕ ຄັກແລ້ວ ຄັກແລ້ວ ຢູ່ຄົນລະຝັ່ງຫົວໄດ໋ນີ້. ສະບາຍດີຊ່າງພຸດ. ໂອ້ ເພິ່ນຊິຍ່າງອ້ອມນີ້ກໍບໍ່ແຮງດອກ ມີປະຕູເນາະ ເຈາະຢູ່ນີ້. ແມ່ນ ເນາະ ມັນຢູ່ໄກ. ເນາະ ແລ້ວກໍຈອດຕົງນີ້ອີກ ກຳລັງກະກຳລັງເຮັດຢູ່ພີ່ນ້ອງເອີຍເນາະ. ມັນມີບ່ອນນັ່ງຄັກເນາະ. ດຽວເຂົ້າໄປເບິ່ງຫາຫຼິ້ນຢູ່ເຮືອນນ້ອງດາວກ່ອນ. ຈິດເພິ່ນກະກຳລັງມາພີ່ນ້ອງເອີຍ. ແຕ່ເສຍດາຍ ອ້າຍເພິ່ນມາມື້ນີ້ບໍ່ໄດ້ເຮັດວຽກພີ່ນ້ອງ. ບໍ່ມີໃຜຢູ່ ຊິໄດ້ໄປເຮັດທີ່ນີ້ເນາະ. ກັບມາ ມາກະເຫັນເພິ່ນເຮັດອັນນີ້ເລີຍ ຕັກດິນຫຍັງຊ່ອຍເພິ່ນຢູ່. ສວຍ ອໍ ໂຕ ໄດ້ຈ້ະ ຫຍັງນະ? ສະບາຍດີປ້າລຸງກ່ອນ. ຊຸບແຂ້ບໍ່? ສະບາຍດີກ່ອນ. ສະບາຍດີຜູ້ຊ່ວຍນຳ ພີ່ນ້ອງເອີຍ. ເອົາໄດ້ໃຫ້ເຈ້ຕິ່ງໄປຊຸກບໍ່? ແມ່ນ ໄປຊຸກ. ໂອ້ ໄປຢາກຊຸກ. ແມ່ນ ໂອ້ຍ ເດັກນ້ອຍກັບລໍ້ເນາະ ໜັກແລ້ວ. ນັ້ນເນາະ ມັນຕີນມັນແວບ ແລ້ວກໍຢາກຊຸກຫຼິ້ນ ຊຸກທີລະໜ້ອຍ. ສະບາຍດີທາງຜູ້ຊ່ວຍເນາະ. ໄປ. ໂອ້ໂທ້ ຄັກແນ່ເດ້ເນາະ. ໂອ້ ນ້ອງຈ້ອຍນຳ. ສະບາຍດີນ້ອງຈ້ອຍ. ໄປ ລຸຍໆ ດຽວໄປເບິ່ງທາງຊ່າງພຸດກ່ອນ. ອໍ ພີ່ນ້ອງເອີຍເນາະ ນ້ອງຖ້ວຍທອງລາວເຮັດວິຊາອັນນີ້ ບໍ່ຖ້ວຍທອງ. ເອົາໄກ່ມາຕົ້ມ. ຮະ? ເອົາໄກ່ມາຕົ້ມ. ເຈົ້າໄດ້ໄກ່ຕີອີກ. ໄກ່ຕົ້ມ. ອໍ ໂຕ ເອົາໄກ່ມາຕົ້ມບໍ່? ມັນໄດ້ກິນອາຫານແຊບເທົ່ານັ້ນແຫຼະມື້ນີ້ເນາະ ນ້ອງດາວ. ເອົາ ສະບາຍດີນ້ອງດາວ. ໄກ່ຫຼັບ. ໄປກ່ອນພີ່ນ້ອງເອີຍ ໃຫ້ເພິ່ນຄຸຍກັນກ່ອນເນາະ. ດຽວນ້ອງຫຼ້າຊິມາເບິ່ງ ມາທັກທາຍທາງຊ່າງພຸດກໍໄດ້ພີ່ນ້ອງເອີຍເນາະ. ເພິ່ນກຳລັງເຮັດແບບ ດຽວເຮົາເບິ່ງແບບຂອງເພິ່ນກ່ອນ. ທາງວ່າຄຸຍຫຍັງນີ້ຊ່າງພຸດ? ເປັນແບບໃດແບບໃດ. ທາງນ້ຳມັນບໍ່ໄດ້ມີໂທລະສັບທາງວ່າງບໍ່ ຊ່າງພຸດ? ເອົາມາເປີດຕິດໄວ້ ຍັງທັນບໍ່ທັນ? ຮະ? ທັນກໍເປີດເອົາຂອງນ້ອງຈ້ອຍ. ທັນຢູ່ບໍ່ວຽງ? ຕໍ່ສາຍຢາງ. ເພາະວ່າຄັນວ່າບໍ່ທັນນີ້ຊິຂໍນຳນ້ອງຈ້ອຍກໍມັນ ມັນໃກ້ກັນເນາະ. ແມ່ນ ເຂົ້າໄປນີ້ໂລດ. ສອງໄດຢູ່ບໍ່ພໍເນາະ ພໍຢູ່ດອກ. ນັ້ນແຫຼະ. ຈະຄິດວ່າຊິຂໍນຳເພິ່ນ ຄັນຍັງບໍ່ທັນ. ບໍ່ຈ່ອຍນະ. ໂອ້ ໂທ້ ສາມຫຼ່ຽມເຈົ້າ ຕົວນີ້ເດີ ປາດ ໃສ? ຕົວໃໝ່ນະ ບໍ່ຟ້າວປາດໄດ້ຈັກໜ້ອຍບັດ ໂອ້ ຕົວໃໝ່ເອົາໄວ້ຈັບຫຼ່ຽມ. ຍັງບໍ່ຈະເກັບຫຍັງ. ນີ້ແຫຼະນີ້ ແກ້ວນີ້ແຫຼະນີ້. ແກ້ວບໍ່? ໂອ້ ຢຽບນີ້ອັນຕະລາຍເດ້. ໂອ້ ຈຸເຈົ້າແຫຼະຢຽບເນາະ ເກັບໄວ້ແລ້ວເວີຍ. ເຈົ້າເທພື້ນຢູ່ນີ້ເນາະ ບໍ່ໄດ້ເດ້ ຕີນໝຸ່ນເດ້. ແມ່ນ້ອງຈ້ອຍຕຳຈະໄດ້ ນ້ອງຈ້ອຍຊ້ຳ. ໂອ້ ບໍ່ນີ້ແລ້ວລະ. ຫຶ? ນີ້ຈະແກ້ວ ຄັກໆ ເລີຍຍັງເອົາມາໃສ່. ເປັນໄດ ຄັກຢູ່ບໍ່ ອັນບ່ອນນັ່ງນ້ອງຈ້ອຍ? ໂອ້ ເຮືອນເພິ່ນຄັກເນາະ. ໂອ້ ໂທ້ ນ້ອງຫຼ້າກໍວ່າຄັກ. ຄັນແມ່ນແດດນີ້ກໍຊິໄດ້ນອນເວັນຢູ່ຫັ້ນແຫຼ້ວ. ໂອ້ ແນວອັນໃດເນາະ ຮ້ອນໆ ນີ້ຫ້ວຍ. ເອົາພັກຜ່ອນເດ້. ໂອ້ ໂຕ ຢ້ານຫຼັບຢູ່ດອກໃນຫັ້ນ. ຫຼັບໄດ້ ຄັກເນາະ. ລົມພັດເຢັນດີເດ້ເນາະ. ເນາະ. ໂອ້ ຄັນໜາວກໍຄືວ່າແຫຼະ ຄັນຮ້ອນ. ຖືວ່າຫຼັງແລກເດ້ ຂ້ອຍກໍຫາກໍເຫັນ. ນີ້ແຫຼະ ຂ້ອຍກໍຄືກັນແຫຼະ ເນາະ. ໄປ ໄດ້ຢ່າງເຄີຍ ພີ່ນ້ອງເອີຍເນາະ. ຫາກໍເຄີຍເຫັນເພິ່ນ ຢູ່ໃສກໍບໍ່ເຫັນເນາະ. ແມ່ນ ຂ້ອຍຄິດວ່າເພິ່ນຊິມາຈອດແບບ ເປັນຕັ້ງ ແບບຕັ້ງຕ່າງຫາກ ຕັ້ງຕາມເດີ່ນເຮືອນຊີ້ ບໍ່ໄດ້ ເພິ່ນຈອດໃສ່ຕົວນີ້ເລີຍ. ໂອ້ ເພິ່ນຕັ້ງ ວ່າຄັກຢູ່ເພິ່ນເຮັດເນາະ. ປາໂຕ ເຈຕິງ ເຈຕິງ ຫຼາຍລໍ້ຢູ່ນະ. ໂອ້ ຫຼາຍລໍ້ເລີຍ ລໍ້ລະກຳ. ເອົາໄປເພິ່ນວ່າ ດີກວ່າເພິ່ນຕັກຫີນແຮ່ບໍ່? ໂດຍ ຕັກຫີນແຮ່ຢູ່ ດີກວ່າເນາະ. ເດີໄດ້. ເປັນຈັ່ງໃດເນາະ? ໄດ້ ພໍໄດ້ຢູ່ບໍ່? ຊື່ຢູ່ບໍ່? ຄັກຢູ່ບໍ່? ຄັກແລ້ວ ຄັກແລ້ວ ເຊິ່ງແລ້ວ. ເບິ່ງດູ ຄັກໆດູ. ເພິ່ນເອົາໄວ້ແບບໃໝ່ເລີຍເນາະ ແປດແປ້ນໃຫ້ເພິ່ນຊື້ໃໝ່ບໍ່? ແມ່ນ. ຄັກແລ້ວ ມີແປ້ນໃໝ່ມັນກໍເຮັດຄັກແລ້ວ. ໄດ້ເທມື້ລະໜ້ອຍເນາະ ມື້ຊ່ຳນີ້ແຫຼະ ມື້ລະຫົກສອບພີ່ນ້ອງ ສອບ ຫົກສອບ ເນາະ. ສຸດແປ້ນ ແລ້ວກໍເບຣກເນາະ ຈັ່ງພຸ້ນ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ເອົາ ຂຽວເຮັດຂຽວແລ້ວ ເຈົ້າກໍໄດ້ເນາະ. ເບິ່ງເດີ. ຈະເປັນຈັ່ງໃດ ມັນຊິງາມແບບໃດ ມັນຈະອອກມາແບບໃດ ລຸ້ນເບິ່ງ. ຂ້ອຍເປັນກຳລັງໃຈໃຫ້ຢູ່ ຂຽວເຮັດຂຽວແລ້ວ ເຈົ້າກໍໄດ້ເນາະ. ກໍໃຫ້ມັນ ໂດຍ ບໍ່ໄດ້ໄປຈັກໃຫ້ມັນແລ້ວ ມື້ໜຶ່ງສອງມື້ພຸ້ນແຫຼະ. ໂອ້ ອົດເອົາ ຈັ່ງໃດກໍແລ້ວ. ໂດຍ ເຮັດໃນໃຈວ່າຊິຢາກສູ້ຫັ້ນນະ. ໂດຍ ໃຫ້ມັນແລ້ວ. ຂຽວເຮັດຂຽວແລ້ວຊະ ທີ່ຕ້ອງການເນາະ. ໂດຍ ຊ່ວງນີ້ວຽກແຮ່ງຫຼາຍເນາະ. ວຽກຫຼາຍ. ໂອ້ຍ ຄືວ່າເຄີຍໃໝ່ ກໍຢາກລອງເຄີຍແດ່. ເຄີຍໃໝ່ຢູ່ບໍ່? ລອງເຄີຍໃໝ່ ກົວຊີ້ນນະເນາະ. ໂອ້ ງານດອກງານດອງງານຫຍັງ ໂອ້ຍ ຂ້ອຍກໍ ພີ່ນ້ອງເອີຍເນາະ ບໍ່ຈັກແນວຊິວ່າເລີຍລະ. ຄິດໄປແລ້ວກໍ ໂອ້ ກໍຢ່າວ່າ ທາງໃດກໍຊ່ວຍໝົດ. ໂດຍ ທາງນ້ອງທາງນຸ່ງນີ້ຢາກໃຫ້ມັນແລ້ວ ຢາກໃຫ້ຢູ່. ໂດຍ ຢາກໃຫ້ສະດວກຂອງເພິ່ນ ແລ້ວພໍແລ້ວ ແລ້ວກໍແລ້ວໄປເນາະ. ແມ່ນ. ໄປນ້ອງຈ້ອຍໄປ ຊຸກ ຊຸກຄໍນ້ອງຈ້ອຍ ເອົານີ້ດອກ ຊອຍເພິ່ນນີ້. ໂດຍ. ຈະເປັນຄົນສະບໍ່? ສະ ພີ່ນ້ອງ ສະກາມັນທົ່ວ ແລ້ວກໍເອົານ້ຳມາບົ່ມ ແລ້ວກໍປາດມັນພື້ນເນາະ ກໍແລ້ວແລ້ວພີ່ນ້ອງ. ຫຼັງຄອກ ໃນຄອກເປັດເພິ່ນເດ້ເນາະ. ເປັດເພິ່ນກໍບໍ່ໄດ້ຫຼວງຫຼາຍດອກພີ່ນ້ອງ ເປັດສອງໂຕ. ຕົວທີ່ເພິ່ນເອົາໄກ່ມາຕົ້ມ ທີ່ເພິ່ນເອົາໄກ່ມາຕົ້ມເດ້. ຕົ້ມບໍ່? ໂອ້ ຮະ ຈັກໄກ່ອັນ ໝູອັນນ້ອງດາວ ໝູນ້ອງດາວ. ໝູໃດ? ໝູນີ້ບໍ່? ຮະ ນີ້ບໍ່? ແມ່ນ ຕົວເພິ່ນກຳລັງເຮັດຢູ່. ແມ່ນບໍ່? ແມ່ນ. ກິນຕົ້ມໄກ່ ກິນຕົ້ມໄກ່ແລ້ວ ໄກ່ຜູກໂຕບັກໃຫຍ່ມັນ. ຕິດຕໍ່ກິນນຳເພິ່ນໄດ້ຈັກບາດເນາະ. ຈັກຊິເພິ່ນເອົາມາແຕ່ໃສ ຈັກຂໍນຳແມ່ບໍ່ຈັກເນາະ. ຟາດລັກເອົາມາບໍ່ແຮງແລ້ວ. ຮະ? ໂອ້ຍ ບໍ່ໄດ້ແລ້ວ. ຂ້ອຍຕຽມຈົກເງິນຊ່ອຍກັນແລ້ວຕອນນັ້ນ. ລັກໂອ້ຍ ບໍ່ໄດ້ແລ້ວ. ຮະ? ລັກວ່າ ເລື່ອງນີ້ຫັ້ນ. ເຮົາບໍ່ຄືແລ້ວບໍ່ໄດ້ເນາະ. ມ່ນ. ໄດ້ກໍຂໍເພິ່ນຊິລັກໄປຫຍັງເນາະ. ໂອ້ ຢ່າເນາະ ໄວລຸ້ນເດັກນ້ອຍເນາະ ເຂົາບໍ່ໄດ້ສອນເຈົ້າໃດ. ໂອ້ ບໍ່ໄດ້ເນາະ. ໂອ້ ລັກເອົາຢ່າງດຽວ ບໍ່ໄດ້ລັກ. ໂອ້ ແນວແຫຼະ ບໍ່ໃຫ້ເຮັດເລີຍ. ແມ່ນຢູ່ ພໍ່ແມ່ກໍມາເຮັດເນາະ ຜູ້ທີ່ອັນ ຜູ້ເຂົາມຶນເຂົາດື້ ໂອ້ ເຂົາເຮັດແທ້ໄດ໋. ມັນດື້ເນາະ ດື້ເວີຍ. ແຕ່ຖ້າຊ່າງພົນຍັງນ້ອຍກໍບໍ່ລັກໄດ໋. ໂອ້ຍ ໄປນຳໝູ່ຢູ່ແຕ່ບໍ່ລັກ. ມີແຕ່ເອົາຊື່ຕິ. ເອົາກໍບໍ່ໄດ້ ແຕ່ບໍ່ລັກວ່າ ຢ້ານເພິ່ນທັນ. ບໍ່ ເພິ່ນທັນແລ້ວເຈົ້າຊິເຮັດແນວໃດບາດນີ້ ບໍ່ຈັກແນ່ເລີຍ. ເສຍເງິນເນາະ ເສຍເງິນກໍແມ່ນ ເສຍໜ້າເສຍຕາ ກໍບໍ່ແລ້ວເນາະ. ແມ່ ໂອ້ ໝົດເລີຍເຈົ້າ. ບໍ່ວ່າແນວນັ້ນຈະຕຽມເສຍໂລດ ແຕ່ວ່າແນວນັ້ນ. ຮະ ໂຢ ຢ່າໄດ້ ຈ້ອຍບໍ່ ນ້ອງຈ້ອຍບໍ່. ເຈົ້າໄປຈະຖາມເບິ່ງເດີ ອັນ ເຫັນນ້ອງຕຸ້ຍທອງລາວອຸ້ມໄກ່ ລາວເອົາໄກ່ມາແທນ ລາວວ່າໝູເອົາມາ ລາວວ່າ ຈັກໝູມາແຕ່ໃສເນາະ. ໄດ້ແບບ ເຫັນອຸ້ມໄກ່ ເພິ່ນຊິຕົ້ມວ່າ. ຖ້າແມ່ນລັກນີ້ ພ້າວສົ່ງເພິ່ນທັນທີໂລດເນາະ. ໂອ້ ລາວຕົ້ມຊວນເຮົາກິນເນາະ ລາວກໍຖາມ ໃຜແນ່ກິນນະ. ໂອ້ ແມ່ນໝົດເລີຍແຫຼະ. ບໍ່ໄດ້ ມັນບໍ່ແມ່ນແນວ ບໍ່ຢອກຊື່ເນາະ. ໂດຍ ຢອກຫົວກັນນັ້ນແຫຼະ ທຸກຄົນເອີຍເນາະ. ເພິ່ນອາດຊິຂໍນຳແມ່ເພິ່ນວ່າເນາະ ເອົາມາກໍໄດ້. ຮະ ເວົ້າໄວ້ເພິ່ນກໍຊິຕົ້ມໄກ່ເນາະ. ມາ ມາ. ໂອ້ ເມື່ອຍເດ້. ລາວເມື່ອຍນະ ຊ່ອຍລາວແດ່. ຊະເຂົ້າໄປເດີ ເອົາຈົກນີ້ ນີ້ຈົກ ຖອກໄປອັນ ຢາຍບາງໆ ໃບຖົ່ວ ມາກິນຖົ່ວແລ້ວກໍປາດ ແລ້ວມັນກໍສະບາຍ. ຢຽບມັນແຊບ ໄປອັນສ່ຳໃດສ່ຳໜຶ່ງ ພໍ. ຖອກອີກລໍ້ໜຶ່ງ ລໍ້ໜຶ່ງ ໃສ່ອີກຈັກສອງລໍ້ ພໍ ສາມ ສາມລໍ້ເນາະ. ສອງລໍ້ສາມລໍ້ ພໍ ແລ້ວກໍເອົານ້ຳມາບົ່ມໃສ່. ແລ້ວນ້ອງຈ້ອຍເຫັນແລ້ວບໍ່ ນີ້ບ່ອນນັ່ງນີ້. ໂດຍ ງາມບໍ່? ງາມ. ງາມຢູ່ໄດ໋ລະເນາະ. ໂດຍ. ໂອ້ ເປັນຕານອນເວັນນີ້ພີ່ນ້ອງເນາະ ຄັກເດ້. ບ່ອນນັ່ງເຮືອນນ້ອງຈ້ອຍພີ່ນ້ອງເອີຍເນາະ ຄັກໆ ງາມ. ນ້ອງຫຼ້າຫາກໍເຫັນຫຼັງແລກທີ່ເພິ່ນເຮັດ ທີ່ເພິ່ນໃສ່ນັອດໃສ່ຫຍັງຄັກແນ່ອີກໄດ໋. ໂອ້ ຢູ່ລຸ່ມເປັນຕາແໜ້ນຢູ່ດອກພີ່ນ້ອງເອີຍເນາະ. ຍິງນັອດຍິງຟຸກແລ້ວໃສ່ກະແຈຫັນເຂົ້າອີກເນາະ ຫັນປັບໃຫ້ມັນແໜ້ນເຂົ້າໄປ ເປັນຕາແໜ້ນຢູ່ດອກເນາະ. ນັ້ນຈຶ່ງເອົານ້ຳບົ່ມ. ແມ່ນ ເສັດແລ້ວກໍຕັກແຮ່ໃສ່ເບິດກ່ອນ ເອົານ້ຳໃສ່ກ່ອນ ໃສ່ແລ້ວພຸ້ນແຫຼະ ຕອນແລງບົ່ມໄດ້ກໍ ຮອບແລງຈັ່ງຊິໄດ້ປາດ. ນີ້ກໍບ່າຍໄດ໋ 2 ໂມງແລ້ວ. ໂອ້ ຍັງບໍ່ທັນກິນເຂົ້າທ່ຽງ ບ່າຍ 2 ໂມງພີ່ນ້ອງເອີຍ ຍັງບໍ່ທັນກິນເຂົ້າທ່ຽງ ພິລຶກເດ້ເນາະ. ຮະ ຮະ ຊ່ວຍໄດ້ດັງ ກໍເຂົາຊິຕົ້ມໄກ່. ດີແລ້ວໄດ້ກິນຕົ້ມໄກ່. ເນາະ ໝົດນີ້ແລ້ວນີ້. ຮະ ໝົດ. ໂອ້ ເບິດອັນແຫຼະເນາະ. ແຮ່ນີ້ກໍເບິດ ຊາຍນີ້ຂ້ອຍຢ້ານບໍ່ພໍຊາຍ. ຟັງເບິ່ງເນາະ ຟັງເບິ່ງ. ປູນນັ້ນຈັກສອບ ຍັງພຸດເພິ່ນຊື້ມາ ປູນຈັກສອບ? 50 ສອບ. 50 ຫຼື 30? ແຖວຫ້າ ປູນແດງ 45 ຄືວ່າແນວນີ້. ຂ້ອຍເຫັນນຳຄລິບວຽງວ່າເອົາລົງ 50 ລູກ ມື້ເພິ່ນ. ໂອ້ ໂຕຫຼາຍເດ້ຊັ້ນເນາະ. ມື້ຕູ້ຊິດເອົາທີ່ນອນມາໃຫ້ນ້ອງໝາຍແຫຼະ ບ່າວວຽງໃຫ້ຂ້ອຍເກັບກະແຈເຮືອນເດ້. ໂດຍ. ແລ້ວກໍຕູ້ຊິດເອີ້ນວ່າເອົາກະແຈເຮືອນມາຂາຍແດ່ ກໍເລີຍໄປມື້ນັ້ນ. ຕິດຕາມເບິ່ງຕະຫຼອດເນາະ. ຂ້ອຍສ້າງເຮັດເລື້ອຍເນາະ ບໍ່ໄດ້ຕາມພວກຄລິບເນາະ. ເອົາເຮັດນຳ ເຮັດເພິ່ນເນາະ ເຮັດນຳ. ໂດຍ ໂດຍ. ໂດຍ ເປັນຄົນເຮັດເນາະ ເຮັດໄປເລື້ອຍເນາະ. ໂທລະສັບນ້ອງຈ້ອຍ ໂທລະສັບບໍ່ໄດ້ເບິ່ງ ເຂົາບໍ່ໄດ້ຮູ້ຈັກເຂົາ. ໂທລະສັບເຈົ້າໄດ້ຈັກເພລະ? ຕາຍແລ້ວ ຕາຍແລ້ວ. ແມ່ນ. ບໍ່ໄດ້ແຕ່ຟັງເພງ. ເອົາຂອງທ້າວຄູນມີມາ ເອົາເຮັດໃຫ້ແມ່ ແລງມານີ້ໃຫ້ນ້ອງ. ໂອ້ຍ ຫຼັງໂທລະສັບກໍຕາຍແລ້ວ ວ່າມັນຊິຕາຍແລ້ວແມ່ ນະ ໄດ້ ຈ່າຍເງິນກ່ອນນີ້ຊື້ແລ້ວ. ເຈົ້າມີບໍ່ເຟສນີ້? ບໍ່ມີແລ້ວ. ບໍ່ມີບໍ່? ນີ້ເພິ່ນມີ ວ່າຈະໂທຫາເພິ່ນແລງວັນນີ້ລະ ນ້ອງດາວວ່າແບັດໝົດ ໄປໂທຫຼິ້ນນຳເພິ່ນ ຄິດຮອດເພິ່ນຢູ່. ແມ່ຮັກນ້ອງດາວບໍ່? ແມ່ນ. ແບັດໝົດເພິ່ນວ່າ ຕອນກາງ ຕອນເຊົ້າບັດມາສວຍ ກາງເວັນພັດຢ້ານລົບກວນເວລາເພິ່ນນອນ. ແມ່ນ. ຕອນແລງເພິ່ນຄະອອກນາແຕ່ເວັນແດ່. ໂດຍ. ຄັນຍາມເພິ່ນຕື່ນ 8 9 ໂມງກາງຄືນພັດຂ້ອຍເພິ່ນອອກນາບາດ. ໂອ້ ແນວນັ້ນແຫຼະເນາະ. ແມ່ນ ກໍເລີຍບໍ່ໄດ້ເວົ້າກັນ. ອ້າວ ແຕ່ຄິດຮອດລະ ຄິດຮອດແມ່ຢູ່. ເອົາເນາະ ຫວັງວ່າທາງແມ່ເພິ່ນຊິເລື່ອນມາເຫັນພີ່ນ້ອງເນາະ. ແມ່ນ ຄິດຮອດໝົດຄູ່ແມ່ຫັ້ນແຫຼະ ຄູ່ເອື້ອຍຫັ້ນແຫຼະ. ໂດຍ. ຄິດຮອດໝົດທຸກຄົນເນາະ. ແຕ່ບໍ່ມີໂທລະສັບນະ ໂທລະສັບພັງເນາະ. ສຳຄັນແລ້ວກໍນີ້ ເຄິງໃຫຍ່ເພິ່ນນີ້ແຫຼະ ແມ່ບໍ່ເຄິງ. ນ້ອງຈ້ອຍວ່າຊຸກແມ່ ນ້ອງຈ້ອຍວ່າ ນັ່ງຂີ້ໂມ້ຢູ່ນີ້ລາວວ່າ ນ້ອງຈ້ອຍ. ນ້ອງໃຊ້ຫຼາຍ ຄືຂຶ້ນຢູ່ດອກ. ໂອ້ ເຈົ້ານັ່ງເຊີຍເນາະ ຕັກໃຫ້ລະລາຍລະ. ລໍ້ໜຶ່ງເນາະ ກະເຕັມ ຊຸກແຮງໆ ແຮງໆ. ໂອ້ຍ ແຮງຫຼາຍເນາະ. ບໍ່ແຮງຊ່ຳນ້ອງຈ້ອຍບໍ່ນັ້ນນີ້. ໄປ ໂອ້ຍ ໂອ້ຍ ຢ່າງທີ່ແລ້ວ ແລ້ວທີ່ແລ້ວ ຢ່າງ ເອົາ ພີ່ນ້ອງເນາະ ໂອເຄ ບໍ່ໄດ້ເນາະ. ສຳລັບຄລິບນີ້ກໍໄດ້ຂໍຕົວລາໄປກ່ອນເດີພີ່ນ້ອງ ໄປພົບພໍ້ກັນຄລິບຕໍ່ໄປເດີພີ່ນ້ອງເດີ. ນ້ອງຫຼ້າກໍໄດ້ ຈັກຊິໄດ້ຖ່າຍຕໍ່ໄປຫຼືບໍ່ພີ່ນ້ອງ ຄລິບຕໍ່ໄປກໍໄດ້ເນາະ ລໍເບິ່ງ ລໍຕິດຕາມພີ່ນ້ອງເອີຍ. ເຂົາວ່າຖ່າຍກໍເຫັນເນາະ ເຂົາວ່າຖ່າຍຄືວ່າບໍ່ເຫັນ ຖືວ່າຄາວຽກໄປຢ່າງອື່ນພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍຕົວລາໄປກ່ອນເດີພີ່ນ້ອງເດີ ໄປພົບພໍ້ກັນຄລິບຕໍ່ໄປ. ສະບາຍດີທາງຜູ້ຊ່ວຍເນາະ ສູ້ໆ ຜູ້ຊ່ວຍ ເປັນກຳລັງໃຈໃຫ້ ຈັກໜ້ອຍແລ້ວ ອົດເອົາເນາະ ປູນ 40 50 ສອບ ໂອ້ຍ ບໍ່ຕ້ອງຢ້ານມັນ ສູ້ໆ ສູ້ໆ ພີ່ນ້ອງເອີຍເນາະ. ເຮັດໄດ້ບໍ່? ບໍ່ໄດ້ຢ້ານ ບໍ່ຕິເນາະ ຢ້ານແຕ່ບໍ່ມີແນວເຮັດ ຢ້ານແຕ່ບໍ່ມີແນວເຮັດ. ໂອ້ ເອົາ ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ດຽວນ້ອງຫຼ້າກໍຈະຂໍໂຕໄປກ່ອນພີ່ນ້ອງ ບັດນີ້ ຮອດທ້າຍຄລິບ ຮອດຊ່ວງເວລາມາປະຄວນໄດ໋ພີ່ນ້ອງເນາະ. ບາຍບາຍ ບັດນີ້ສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ບາຍບາຍ.